ສະຫຼຸບ 50 ບົດຮຽນຈາກໜັງສື ພໍ່ລວຍສອນລູກ ຂອງໂຣເບີດ ຄິໂຊສະກິ. ໜັງສື ພໍ່ລວຍສອນລູກ ເປັນໜັງສືທີ່ມີອິດທິພົນຢ່າງຫຼາຍໃນເລື່ອງຂອງການເງິນສ່ວນບຸກຄົນ ແລະ ການສ້າງຄວາມມັ່ງຄັ່ງ. ໜັງສືເຫຼັ້ມນີ້ແບ່ງປັນບົດຮຽນຕ່າງໆທີ່ໂຣເບີດ ຄິໂຊສະກິ ໄດ້ຮຽນຮູ້ຈາກພໍ່ທີ່ລວຍຂອງລາວ. ເປັນພໍ່ຂອງໝູ່ລາວທີ່ເປັນນັກທຸລະກິດ ແລະ ນັກລົງທຶນ ແລະ ປຽບທຽບກັບແນວຄິດຂອງພໍ່ຈົນ ເຊິ່ງເປັນພໍ່ເທ່ໆທີ່ເປັນຂ້າລາຊະການ, ເຊິ່ງພວກເຮົາໄດ້ສະຫຼຸບອອກມາເປັນ 50 ບົດຮຽນທີ່ສຳຄັນດັ່ງນີ້. ຂໍ້ທີ 1 ການສຶກສາເລື່ອງເງິນມີຄວາມສຳຄັນຫຼາຍ. ການສຶກສາຄວາມຮູ້ທາງດ້ານການເງິນມີຄວາມສຳຄັນຫຼາຍກວ່າການສຶກສາໃນລະບົບທົ່ວໄປ, ເພາະມັນເປັນສິ່ງທີ່ຊ່ວຍໃຫ້ທ່ານຈັດ